ພາຍຸເຂົ້າມາອີກຈັກເດືອນໜຶ່ງ ໂທ້ ຜູ້ເປັນຮູກະປູເລີຍນີ້ເນາະ. ໂອ້ ກວ່າລະຮູກະປູ ຈັກຮູຫຍັງອັນນີ້. ອໍ ໂຕ ພີ່ນ້ອງ ທາງແມ່ນ້ຳມັນລົງດິນນັ້ນ ພະຍານາກວະ ທາງພະຍານາກ. ໂອ້ຍ ບາດນີ້ ໄດ້ຂຶ້ນບໍ່? ຮຶບ ຮຶບ ໂອ້ ຕ່ຳ ຕ່ຳ ຕ່ຳ. ເອົາໃໝ່ ໃໝ່ ໄປຂຶ້ນທາງນັ້ນ. ຮຶບ ຈວດ ໄດ້ເລື່ອງ. ຮຶມ ໂອ້ ມາແຕ່ພີ້ລະ ນ້ຳກໍໄດ້ ພີ່ນ້ອງເອີຍ. ດິນຍັງບໍ່ມີອັນຫົວຫຍ້າໝາກຫີນ ພີ່ນ້ອງເອີຍ. ຫົວຫຍ້າຍັງບໍ່ປົ່ງ ມັນກໍເລີຍແບບມັນເຈື່ອນ. ອີກຢ່າງກໍນະ ດິນຍັງໃໝ່ໆຢູ່ ມັນອ່ອນ ມັນລົມ ນ້ຳກໍເຊາະສະບາຍ ພີ່ນ້ອງເອີຍ. ນ້ອງຈອງເປີດພາບມາຕອນນີ້ ປາດໂທ້ ຕອນເຊົ້າເລີຍ ພີ່ນ້ອງເນາະ. ເຂົ້າມາຫາທາງນ້ອງອາເບີຍເພິ່ນ ບໍ່ ມັນຫຼຸບມັນກູນ ພີ່ນ້ອງເນາະ. ໂອ້ ທາງນ້ອງອາເບີຍເພິ່ນກຳລັງແປງທາງຢູ່ເນາະ ແຕ່ວ່າຖົມ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເນາະ. ໂອ້ ພີ່ນ້ອງ ເຂົ້າມາຫາທາງນ້ອງອາເບີຍເພິ່ນ ເພິ່ນເຮັດອີ່ຫຍັງອັນນີ້. ໂອ້ ສະບາຍດີນ້ອງອາເບີຍ. ສະບາຍດີ ສະບາຍດີ. ໂຕເຮັດໄດ້ອັນນີ້ ຖົມມັນຮ່ອງແມ່ນ້ຳເນາະ. ໂຕ ໂພດດອກອັນນີ້ ພີ່ນ້ອງ. ພາຍຸເຂົ້າມາອີກຈັກເດືອນໜຶ່ງ ໂທ້ ຜູ້ເປັນຮູກະປູເລີຍນີ້ເນາະ. ໂອ້ ກວ່າລະຮູກະປູ ຈັກຮູຫຍັງອັນນີ້. ອໍ ໂຕ ພີ່ນ້ອງ ທາງແມ່ນ້ຳມັນລົງດິນນັ້ນ ພະຍານາກວະ ທາງພະຍານາກ. ໂອ້ໂຫ ພີ່ນ້ອງ ຜູ້ລົມໝົດຄົນລົງໄປໄດ້. ນ້ອງອາເບີຍເພິ່ນກໍຖົມ ພີ່ນ້ອງເນາະ ຢ້ານມັນເຊາະມັນເຈື່ອນແຮງ. ໂຕ ພີ່ນ້ອງເອີຍ ນ້ອງອາເບີຍເພິ່ນໄປປານຄະນາມື້ຊືນນະເດ້ເນາະ. ມື້ວານບໍ່ ຫຼືມື້ຊືນ? ມື້ວານນີ້ເນາະ. ແລ້ວລຽບຮ້ອຍບໍ່? ແລ້ວ. ແຕ່ລະຈັກອັນຄັນຊະ? ໄດ້ຄັນດຽວ. ໄດ້ຄັນດຽວ. ອໍ ນ້ອງອາເບີຍເພິ່ນໄດ້ຄັນໜຶ່ງ. ໄປໄດ້ຕົ້ນກ້ວຍຊິບໍ່ງູອີກບໍ່? ອໍ ໂຕ ພີ່ນ້ອງເອີຍ ທາງໂກນລົງໂກນລົງ ເຮັດຈັ່ງໃດພີ່ນ້ອງເອີຍ. ນັບມື້ນັບຝົນແຮ່ງຊິແຮງແລ້ວ ບາດນີ້ຝົນລິນແລ້ວ ບາດນີ້ ຜູ້ເລີ່ມມືດເລີ່ມຫຍັງ. ເຮັດໄດ້ອັນນະ ຊິປົດອອກບໍ່? ໂອ້ ພີ່ນ້ອງເອີຍ ຕົ້ນກະເພົາລາວກໍ ກະເພົາແດງເດ້ພີ່ນ້ອງເອີຍນີ້. ໄປຂຸດ ໄປເອົາບ່ອນອັນທາງເອີຍວັນເພິ່ນໄປເອົາມື້ນະ ກຳລັງປົ່ງຂຶ້ນ. ໂອ້ຍ ເສຍດາຍພີ່ນ້ອງ ໄດ້ຍ້າຍໃໝ່ແລ້ວນີ້ນະ ໂກນອອກໄປເບິດແລ້ວພີ່ນ້ອງເອີຍ ຫົນທາງ ນ້ຳມັນເຊາະເບິດ. ຕົ້ນກ້ວຍນີ້ກໍ ແຕ່ລະກໍໄປເບິດແລ້ວນີ້. ນ້ອງເບີຍເພິ່ນຊິອອກໄປເອົາຫຍັງ? ຈະອອກໄປເອົາຫຍັງນ້ອງເບີຍ? ໄປເອົາຫຍັງ? ໄປເອົາດິນນີ້ແຫຼະ. ໂອ້ ດິນມາໃສ່. ບໍ່ ມັນຊິໄປໄດ້ຫຼືບໍ່? ຊິສຸກບໍ່? ໄປໄດ້ບໍ່? ມາໄດ້ບໍ່? ສຸກທາງໜ້າເປັນຫຍັງນ້ອງເບີຍ ຫຼືຊິເອົາທາງຫຼັງນີ້? ມັນຊິລົມບໍ່ນີ້? ໄປໄດ້ບໍ່? ລອງເບິ່ງເອົາ. ເຮັດໄດ້ກໍໄປໄດ້. ລອງ ທາງນ້ອງອາເບີຍເພິ່ນລອງເບິ່ງກ່ອນພີ່ນ້ອງເອີຍ ແປງທາງກ່ອນ. ນີ້ຕ້ອງໄດ້ຍ້າຍນະ ໄດ້ຍ້າຍເບິດນີ້ ໄດ້ຍ້າຍອັນເຄື່ອງປູກອອກອີກ. ໂອ້ ຮຶບ ຊິຂຶ້ນນີ້ບໍ່? ຂຶ້ນທາງໃດ? ແປງທາງໃໝ່. ຖ້ຳໆເລີຍນີ້ເນາະ. ໂອ້ ເປັນຖ້ຳບັກໃຫຍ່ເລີຍພີ່ນ້ອງເອີຍ ແມ່ນ້ຳແຮງ. ລອງເບິ່ງພີ່ນ້ອງ ທາງນ້ອງອາເບີຍເພິ່ນຊິເຮັດແນວໃດນີ້ ຖ້າລອງເບິ່ງ. ຖ້າເບິ່ງເພິ່ນແປງແລ້ວກ່ອນ. ທາງນີ້ທາງນ້ອງອາເບີຍເພິ່ນກໍລົງໄປເອົາດິນກ່ອນພີ່ນ້ອງເນາະ ລົງໄປວ່າຊິຊຸກໄດ້ຫຼືບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ເອົ້າ ທົດລອງເບິ່ງ. ເອົ້າ ສ່ວນບໍ່ມີບໍ່ນ້ອງເບີຍ? ບໍ່ມີສ່ວນ ເອີຍ ແຮງຍຸງ ເອົາໄມ້ໄປກາດພີ່ນ້ອງເອີຍ. ເຮັດຂົວໄຕ່ຂຶ້ນ ມັນເປັນໂສກເປັນເຫວຫຼາຍ. ໂອ້ຍ ມີຕະປູ ຫາໄມ້ຕົວອື່ນດູລະ ຖິ້ມກອງລົງ ກອງລົງ. ຖິ້ມເທື່ອລະໜ້ອຍ ເທື່ອລະໜ້ອຍລົງ ຄູນກັນຂຶ້ນ ຄູນກັນຂຶ້ນ. ເອົາອີກບາດນີ້ ເກັບເທື່ອລະນິດລະໜ້ອຍໃສ່ໄປ ໃຫ້ມັນຄູນຂຶ້ນ ຄູນຂຶ້ນ. ເອົາຫີນໃສ່ບາດນີ້ ລອງເບິ່ງ ລອງເບິ່ງ. ເອົາລົດຈົກເອົາພີ່ນ້ອງບາດນີ້ ມີສ່ວນເອົາລົດຈົກຈົກເອົາ. ເອີຍ ບາດນີ້ ໄດ້ຂຶ້ນບໍ່? ຮຶບ ຮຶບ ໂອ້ ຕ່ຳ ຕ່ຳ ຕ່ຳ. ເອົາໄມ້ໄປຂຶ້ນທາງນັ້ນ ວຽນ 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 ນັ້ນ ພວກມີມັນໄປເລີຍ. ເຮັດຈັ່ງໃດ? ເອົາ ປ່ຽນແຜນໃໝ່ພີ່ນ້ອງເອີຍ ບາດນີ້ເນາະ ໄດ້ເອົາຕາໜ່າງອອກກ່ອນ ຊຸກຂຶ້ນທາງນີ້ເອົາພີ່ນ້ອງເອີຍເນາະ. ນີ້ ຈຳເປັນທາງຂຶ້ນເລີຍ ຈັ່ງງ່າຍ ຕາໜ່າງເຊາະໂກນ. ຮຶບ ໂອເຄ ໄດ້ລະ ນີ້ແປງທາງເລີຍ. ພີ່ນ້ອງ ປ່ຽນແຜນບາດນີ້. ໂຕ ຂຶ້ນໄດ້ບໍ່ ຂຶ້ນໄດ້ບໍ່? ມາ ສະປີດເລີຍ ຮຶບ ຈວດ ໄດ້ເລື່ອງ ຮຶມ ໂອ້. ມາແຕ່ພີ້ແຫຼະ ນ້ຳກໍໄດ້ພີ່ນ້ອງເອີຍ. ດິນຍັງບໍ່ມີອັນຫົວຫຍ້າໝາກຫີນພີ່ນ້ອງເອີຍ ຫົວຫຍ້າຍັງບໍ່ປົ່ງ ມັນກໍເລີຍແບບມັນເຈື່ອນ. ອີກຢ່າງກໍນະ ດິນຍັງໃໝ່ໆຢູ່ ມັນອ່ອນ ມັນຫຼົ່ມ ນ້ຳກໍເຊາະສະບາຍພີ່ນ້ອງເອີຍ. ບໍ່ຄືດິນມັນແໜ້ນ ມັນແຂງແລ້ວເນາະ. ໄດ້ລົດຈົກພີ່ນ້ອງເອີຍ ເມື່ອກີ້ນີ້ ກີ້ໄດ້ຂຽວ ເພາະວ່າ ແມ່ນໆໆ ໄປຖົມຢູ່ເທິງ. ໂດຍ ສະບາຍດີ ໂດຍ ສະບາຍດີທາງບໍ່ສັນຍາພ້ອມເນາະ. ໂດຍ ອໍ ໂຕ ອາກາດມື້ນີ້ມັນດີຂະໜາດພີ່ນ້ອງເອີຍ ແມ່ນ ລົມໆເຢັນໆ ເໝາະກັບເຮັດວຽກເລີຍເນາະ. ໂດຍ ບໍ່ແດດພີ່ນ້ອງເອີຍ. ນ້ອງອາເບີຍເພິ່ນກຳລັງຂຸດ. ບໍ່ມີສ່ວນ ແຕ່ເອົາລົດຈົກເອົາພີ່ນ້ອງເອີຍ ຄືວ່າສ່ຳສ່ວນແລ້ວແຫຼະ ລົດຈົກນີ້ກໍໄດ້ ຈົກມັນກໍດີໄປໜ້ອຍໜຶ່ງ ສັບຮາກໄມ້ຮາກຕອກໄປເລີຍ. ເອົາຫຍ້າຄືໄປປູກນຳນ້ອງເວີຍ ມັນເປັນແນວໃດຄືບໍ່ມີຫຍ້າແທ້ເນາະ. ຂຸດເອົາຫຍ້າໄປໃຫ້ມັນເກີດ ຄືມັນຈະບໍ່ອັນນັ້ນ ມັນຈະບໍ່ເຈື່ອນໄວ. ຮາກໂປ່ງມັນກໍຄ້ຳດິນໄວ້ພີ່ນ້ອງເອີຍ. ໄປບາດນີ້ ຮຶບ ຄາລົມ ຮຶບ ຄາຂຸມ ພີ່ນ້ອງເອີຍ ຄາຂຸມ. ຢູ່ເດີ ຢູ່ເດີ ເຮົາໂປ້ໃຫ້ກ່ອນ ຢ່າເອົາໄມ້ສຳຄັນໂປ້. ໄປບາດ ນີ້ ຈວດ ເນາະ ບໍ່ ມັນຈະງ່າຍ ແມ່ນ ເນາະ ແມ່ນ ມັນຈະບໍ່ຄາເດ້ ມັນຂີ້ຕົມມັນລົມ ຢ່າມັນລົມ. ໂທ້ ເອົາໄວ້ ຄັກແລ້ວ ໂອ້ ມູນນີ້ຄືແບບປານຄະນາແທ້ນີ້. ແມ່ນ ແບບນີ້ແຫຼະ ບ່າວນ້ອງເບີຍ ປານຄະນາຫວ່ານນີ້ ໄດ້ຈັກວ່າກ່ອນນ້ອງ? 40 ວ່າ ໂອ້ ໄດ້ 200,000 ແມ່ນບໍ່? 200,000 ເພາະວ່າທາງເຮົາກໍບໍ່ໄດ້ໄປຮັບນ້ອງວານນີ້ ພີ່ນ້ອງເອີຍ ເຂົາເຈົ້າມາສົ່ງບໍ່ນ້ອງເບີຍ? ເນາະ ຈົນຄ່ຳຈັ່ງເຂົາເຈົ້າໄດ້ມາສົ່ງເນາະ. ເຮົາວ່າຢາກຢູ່ນຳນ້ອງຢູ່ມື້ວານນີ້ ພີ່ນ້ອງເອີຍ ແຕ່ວ່າມັນຢູ່ບໍ່ໄດ້ບໍ່ນ້ອຍ. ເປັນໃດບໍ່ຢາ? ອັນ ຢ້ານນ້ຳລັດທາງ. ອໍ ມັນມີຫ້ວຍມີຮ່ອງບໍ່ ຫຼືແນວໃດ? ແມ່ນ. ມີຫ້ວຍມີຮ່ອງ. ແມ່ນແຫຼະ ມີຫ້ວຍມີຮ່ອງມັນກໍຢາກ ພີ່ນ້ອງ ໃຫ້ອັນທາງບ່າວນ້ອຍບັນຍາຍເລີຍເນາະ. ຊິຍົກຊ່ອຍນ້ອງເບີຍກ່ອນ. ໂອເຄ. ຄືບໍ່ເອົາໃນເທິງເນາະ ເອົາໄດ້ນະໃນເທິງ. ເອີ ແຕ່ວ່າອັນຈົກນັ້ນແຫຼະທຳໃຈອີ່ຫຼີເນາະ ສວນບໍ່ມີບໍ່ສວນ? ສວນບໍ່ມີ ທາງນ້ອງອາເບີຍບໍ່ມີສວນ ມີແຕ່ລົດຈົກ ບໍ່ມີລົດດຸດ ພີ່ນ້ອງເອີຍ. ເອີ ຈົກເນາະ. ແມ່ນໆ ມີສວນນີ້ໜ້າຈະງ່າຍເນາະ. ຈັກລາຍປານໃດສວນຫຼວງເນາະ? ປະມານ 40-50 ນີ້ແຫຼະ. 40-50 ບໍ່? ຂອງແທ້. ໂອ້ຍ ບັດນີ້ກໍຊິໃຊ້ຕີນແທັກຄືກັນແຫຼະບັດນີ້ ພີ່ນ້ອງເອີຍ. ເຮັດໄດ້ຄືນ້ອງເບີຍຢູ່ບໍ່? ເອົ້າ ລອງເບິ່ງ. ຖອກດ້າມເລີຍ. ເອົາທາງນີ້ກ່ອນເນາະ ບ່າວນ້ອຍເນາະ. ແມ່ນ. ເພາະວ່າມັນເປັນຄອງນ້ຳ ພີ່ນ້ອງ ເວົ້າງ່າຍໆ ມັນເປັນຄອງນ້ຳເນາະ ເພາະມັນໄຫຼມາ. ແມ່ນໆ. ຄັນເຮົາບໍ່ຖົມໄວ້ຊີ້ ມັນກະຈະບໍ່ໄດ້ເນາະ ບ່າວນ້ອຍເນາະ. ແມ່ນໆ. ທາງນ້ອງເພິ່ນກໍຂະຫຍັນຢູ່ ພີ່ນ້ອງ ເຮົາກໍຕ້ອງຊ່ວຍໆເພິ່ນ ເພາະວ່າເພິ່ນກໍຢູ່ຜູ້ດຽວ ຈັກຊິວ່າຈັ່ງໃດເນາະ ບ່າວນ້ອຍເນາະ. ແມ່ນ. ເອົາ ເອົາ ເອົາໂຕສູງໆນີ້ແຫຼະ ຂຸດເອົາຫຍ້ານຳ ຫຍ້າປົ່ງນຳ. ສູງໆນີ້ແຫຼະ. ເອີ ອີກຈັກປີສອງປີກໍຫຍ້າເຕັມແລ້ວແຫຼະ ໃນຫຍ້າມັນພັດນ້ຳມາເດ້. ເຈົ້າຄືບໍ່ໃສ່ໂສ້ງຂາສັ້ນນ້ອງ? ຈັ່ງໃດກໍຂໍໂທດຂໍອະໄພພີ່ນ້ອງ ບ່າວສັນຍາໃສ່ໂສ້ງຂາສັ້ນເນາະ ເພາະວ່າເຮັດວຽກ ເວົ້າ ຍ່າງງ່າຍ ມັນຍ່າງງ່າຍເນາະ. ແມ່ນ. ມັນຈະເປື້ອນ ຍາມຝົນເປື້ອນຂີ້ຕົມ ເຮົາລ້າງແຂ້ງລ້າງຂາກໍສະດວກສະບາຍເດ້. ເວລານ້ອງຢູ່ ນ້ອງກໍບໍ່ໄດ້ຢູ່ຊື່ໆ ພີ່ນ້ອງເນາະ ແມ່ນບໍ່ ບ່າວນ້ອຍ? ແມ່ນ. ບາດເມື່ອຍກໍເຊົາ ເມື່ອຍກໍພັກ ເຂົາເຈົ້າວ່າເນາະ. ມັນຈະເປັນດິນຊາຍແບບອັນ ເວົ້າງ່າຍວ່າ ຊາຍບໍ່ມີຕົມຕົວນີ້ຮະ. ນີ້ຊາຍຂີ້ນ້ອງເບີຍ ເອົາເບິ່ງ ຊິເລີ່ມສະຕາດລົດລອງເບິ່ງພີ່ນ້ອງ. ສະຕາດເບິ່ງ. ປາດໂທ້ ຕີນອ່ອນບໍ່ນ້ອງເບີຍ ຫຼືວ່າບໍ່ໄດ້ອ່ອນບໍ່? ມັນຄືເຮັດແບບບໍ່ອ່ອນເນາະ. ຂີ້ດິນລຸກ. ໂອ້ ໂອ້ ເຊັດ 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 ນ້ອງເບີຍ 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 ໃສ່ເກຍຖອຍລະ. ວ້າວ ຂຶ້ນບໍ່ນີ້? ເບິ່ງ ບໍ່ ມັນລົ້ມເມື່ອກີ້ນີ້ ມັນຜິດລັອກ ຜິດລັອກເນາະ. ໄປບາດນີ້ ຂຶ້ນໂລດບາດນີ້. ໂອເຄ ຂຶ້ນແລ້ວບາດນີ້ ມັນຜິດລັອກ. ເຊັດບາດນີ້ຄາ. ໃສ່ໂຟວິນແມ່ ເປີດໂຟວິນເລີຍ. ເອົາພີ່ນ້ອງກ່ອນໜ້ອຍເນາະ. ເອີ ຈະວ່າແນວໃດ? ແມ່ນໆ ຜົວຍັງຫຼາຍຜູ້ ຈະວ່າຄືຂ້ອຍບໍ່? ຜູ້ຊີກນະກໍມີ ກໍຍັງຫຼາຍຊີກຢູ່ດອກ ມັນບິ ບິບໍ່ໄດ້. ມາເບິ່ງດູບ່າວນ້ອຍ ອັນນີ້ມັນກະເຮົາວ່າເນາະ. ຖົມເລີຍເນາະ ເວົ້າງ່າຍໆເນາະ. ຖົມຫັ້ນແຫຼະ ນີ້ກໍຖົມໄດ້ ຖົມຄືກັນ ພີ່ນ້ອງເອີຍ ບໍ່ຖົມບໍ່ໄດ້ເດ້ນີ້. ໂອ້ໂທ້ ອັນຕະລາຍ ທາງນັ້ນກໍມີ. ຫຼັງຈາກເຮົາ ທາງນີ້ກໍມີ ຫຼາຍໆ ຈັ່ງກວາດເນາະ ບ່າວນ້ອຍເນາະ. ແມ່ນໆ ທີ່ທາງນີ້ກໍມີໄດ້ບໍ່ຍາງເອີຍ. ໂອ້ ແມ່ນອີ່ຫຼີ ນີ້ ທາງນັ້ນກໍມີ ພີ່ນ້ອງເອີຍ ກໍມີ. ເຮັດໄປໄດ້ນ້ອງເອີຍນະ ແປງ ແປງ ແປງທາງ ເບິ່ງ ເບິ່ງ ເບິ່ງ. ເຈົ້າຂຶ້ນມາບັດນີ້ ເຈົ້າເປີດໂຟວິນເດີ ບໍ່ຍາເດີ. ແບບບໍ່ໃຫ້ມັນງົດເດີ. ມັນມີເດ້ງດຶງເດ້ ມັນເດ້ງດຶງ ເດ້ງດຶງ. ມັນເດັ່ງດຶງແລ້ວມັນຢາກຖອຍໂລດເດ້ ມັນລົ້ມ. ນີ້ບ່າວນ້ອຍ ບ່ອນຊ່ວງຕໍ່ ແມ່ນ ມັນຈຶ່ງຊິບໍ່ພະລະນະ. ແມ່ນໆ ຂຶ້ນມາລອບນີ້ເປີດ 4x4 ເດີ. ແບບນັ້ນເລີຍບໍ່? ແມ່ນ ໂຟວິນ ສະຕາດເລີຍ ບືນຂີ້ຕົມ ພີ່ນ້ອງ ຊ່ວງນີ້ຕ້ອງໄດ້ເປີດໂຟວິນ 4x4 ຂັບເຄື່ອນສີ່ລໍ້. ໜ້າຈະໄດ້ພີ່ນ້ອງເອີຍ ບັດນີ້. ຕໍ່ຈັກລົດແລ້ວເນາະ. ແມ່ນ ຮອດແລ້ວບໍ່? ສາມລົດ ສີ່ລົດ ສາມລົດ ສີ່ລົດ. ເອີ ລົດລະ 500 600. ໂອ້ຍ ຄາດວ່າແນວນັ້ນມັນກໍດີແຫຼະ. ດີບໍ່? ກໍດີແຫຼະເນາະ ນ້ອງເບີຍເນາະ. ເພິ່ນຂາຍດິນຕະກີ້ລົດນ້ອຍ ລົດ 500 ລົດ 400. ອັນນີ້ບ່າວສັນຍາວ່າລົດລະແສນໃດ. ແສນລຳບາກທີ່ຈະໂຍກຂຶ້ນໄດ້. ແມ່ນ ແສນສາຫັດພ້ອມ. ແມ່ນ ໃສ່ອີກ ເອີ ພໍ ພໍ ພໍ. ຂີ້ດິນທາງໜ້ານີ້ງາມໄດ໋ ປູກ ເຫັນບໍ່ ມີຂີ້ຖ່ານໄຟ ມີຂີ້ດິນເຕົາ. ເອົ້າ ເອົ້າ ອີຫຍັງອີກນະ? ມີຕໍ ຕໍປໍ. ເບິ່ງ ເບິ່ງ ເອົາອອກກ່ອນພີ່ນ້ອງເອີຍ. ເຕະເດ້ ບໍ່ໄຫວ ບໍ່ ເຮົາຢ້ານຢຽບກົງແກ້ວມັນແຕກ ແລ້ວເຮົາຢ້ານມັນບາດຕີ. ເອົາງ່າຍ ເບິ່ງ ເອົາແຫຼະ ຕໍ ຕໍຫຍັງວ່າຢູ່ ຕໍປໍກໍຍັງ ມັນບໍ່ແມ່ນກອງແກ້ວ. ເປີດວິນມັນກໍບໍ່ຂຶ້ນດອກແບບນີ້ ໄປຢຽບຕໍ. ເອົາ ເປີດວິນ ເປີດວິນ. ໄປ ປ່ຽນບໍ່ ປ່ຽນບໍ່? ເພື່ອຊິໂຍໄດ້ ຍັງອີກສອງລໍ້ສາມລໍ້ ກໍຊິໃຫ້ບ່າວນ້ອຍຊ່ອຍຊ່ວຍອີກ ແລ້ວກໍບ່າວສັນຍາ ແລ້ວກໍນ້ອງເບີຍ ພີ່ນ້ອງ. ປ່ຽນຄັນຂັບລົດແບນ ພີ່ນ້ອງເອີຍ ປ່ຽນຂັບລົດຖອກດິນ ຍົກດ້າມເລີຍ ພີ່ນ້ອງເອີຍ. ໂອ້ ປ່ຽນໂຊເຟີ. ເອົາ ປາດໂທ້ ບ່າວສັນຍາໃສ່ສວານເດ້ ເນາະ. ນ້ອງເບີຍ ໄປຊື້ສວານນະໄປ ໄປ ໄປ ຊື້ສວານ ມັນມີຢູ່ແລ້ວວ່າ ໂຕດຳ ສ່ຳ 25 ນີ້ ມີຢູ່ ມີຢູ່. ເອີ ອ້າຍຊິເອົາເງິນໃຫ້ດອກ ຊິເອົາເງິນບ່າວສັນຍາເອງນັ້ນແຫຼະ ພີ່ນ້ອງເອີຍ ໃຫ້ ເພາະວ່າມັນລຳບາກ. ອັນນີ້ມັນຍັງວ່າຕັກຂຶ້ນຈວດຈວດບໍ່ໄດ້ບໍ່ໜ້ອຍ. ແມ່ນ ແມ່ນ. ເອົາ ພີ່ນ້ອງ ເຮົາຂຸດກ່ອນ ຈັກໜ້ອຍຈັ່ງໄປເອົາເນາະ. ເອົາໂຕທຳມະດາກໍໄດ້ ໂຕຂ້ອຍຊື້ໃຫ້ອ້າຍແກ້ວປະມານ 40-50 ນີ້ແຫຼະ. 40-50 ນະ. ແມ່ນບໍ່ ອັນໂຕຂອງແທ້ ມີຂອງແທ້ເດ້. ອໍ ມີຂອງແທ້. ເອີ ໂຕເຫຼືອງຫາໂຕທຳມະດາ ໂຕສີຂຽວລະໂຕຂອງແທ້ໄດ້ບໍ່ຍາເອີຍ. ໂຕທຳມະດານີ້ເທົ່າໃດ? ໂຕທຳມະດາ ປະມານ ຄືເຈົ້າວ່າແຫຼະ ປະມານ 20-30 ນີ້ແຫຼະ. 20-30. ປະມານ 25 ຫຼືເຈົ້າວ່າ ຄືເຈົ້າວ່າແຫຼະ ກໍບໍ່ຮູ້ວ່າຮ້ານນະມັນເທົ່າໃດ ຕອນນີ້ເທົ່າໃດ. ແມ່ນ ເຮົາຊິເອົາໂຕລາຄາສ່ຳນັ້ນແຫຼະພີ່ນ້ອງເອີຍ. ມີແຕ່ວ່າເຮົາເຮັດດຳໃສ່ສະບາຍ ແບບນີ້ມັນເມື່ອຍນ້ອງ ມັນເມື່ອຍນ້ອງ ແບບມັນບໍ່ເຕັມເນາະນ້ອງເບີຍເນາະ. ໄດ້ຢູ່ ໄດ້ຢູ່ ໄດ້ຢູ່ບໍ່ແບບນີ້? ໂດຍ ຄ່ອຍເຮັດເອົາ ຄ່ອຍເຮັດເອົາເນາະ. ມັນຍັງບໍ່ຫຼາຍ ໄດ້ຢູ່ດອກຊະ ແລ້ວຈັ່ງວ່າກັນໃໝ່ເນາະ ຫຼືວ່າແນວໃດ ຫຼືຊິໄປຊື້ເລີຍບໍ່? ອີກຢ່າງກະມັນຍັງບໍ່ຫຼາຍປານໃດເນາະ. ແມ່ນໆ. ເອີ ເອົາ ໂອ້ ປ້າ ໄມ້ຈົນຫັກ. ຫຍັງນະ? ຄົວຫັກແລ້ວ ຫັກແລ້ວ. ຈະເປີດວິນແຮງໂພດ. ໄປ ບໍ່ເປັນຫຍັງ ເດມາ ມານູນໆ ນ້ອງເບີຍ. ໂອ້ ເອົາ ສະບາຍດີ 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 ບ່າວພອນ ພີ່ນ້ອງເນາະ. ໂອ້ ຕອນນີ້ກຳລັງອັນ ຊ່ວຍນ້ອງເບີຍກ່ອນ ເພາະວ່າເວລານ້ອງ ຖົມດິນຢູ່ ເຮົາກະຈະແອບນ້ອງເພິ່ນໃຫ້ຖົມທີ່ ກໍວ່າແມ່ນ ກ່ອນເປັນໂສກເປັນເຫວ ແມ່ນເນາະ ເປັນໂສກເປັນເຫວ ຄ່ອຍເຮັດໄປ ວ່າຈັ່ງໃດຊັ້ນເນາະ ບ່າວພອນເນາະ. ແມ່ນໆ ບັດເຂົາເຈົ້າຕັ້ງເຮືອນນະ ມັນຊິຍາກເນາະ ຍາກແຫຼະ ຍາກ. ອັນນີ້ຢ່າງໜ້ອຍກໍເຮົາຖົມທີ່ຊ່ວຍນ້ອງເພິ່ນໃຫ້ມັນພຽງໆ ແລ້ວເພິ່ນຕັ້ງເຮືອນຕັ້ງຊານກໍມັນຈັ່ງສະດວກສະບາຍ. ແມ່ນ ພີ່ນ້ອງເອີຍ ດິນກໍມີດິນເສດເຫຼືອທີ່ບຸກເບີກກ່ອນໜ້າແລ້ວເນາະ. ແມ່ນ. ຂຶ້ນຊື່ເລີຍເນາະ ມັນຈະບໍ່ພາດ. ອໍ ທາງນີ້ກໍໄດ້ ຢຽບແປ້ນພະລາດກະລົມ ລົມນີ້ຊິເບິ່ງ ຂຶ້ນຊື່ຂຶ້ນໄດ້ ແປງໃໝ່ບໍ່ ແຫຼະ ບໍ່ແປງກໍໄດ້. ຮະ ຂຶ້ນໄດ້ແຫຼະ ຂຶ້ນໄດ້ນີ້ເລີຍ. ໂອ້ ບໍ່ໄດ້ໄດ໋ ມັນລົ້ມເດ້ນ້ອງເບີຍ ຢ້ານມັນລົ້ມເຫຼວບໍ່? ອ່ະ ສະຫວັດດີນ້ອງເບີຍ. ສະບາຍດີ. ວານໄປປາດຄັນນາເນາະ. ວານນີ້ໄປປັດຄະນ້າ ໄດ້ເງິນແສນກວ່າບໍ່? 200,000 200,000 ໄດ້ 200,000 ເພາະວ່າອັນເພິ່ນວ່າໄດ້ 40 ເດ້. ໂອ້ 40 ວາ 40 ແມັດ. ວາໜຶ່ງມັນຈັກແມັດວະ? ວາໜຶ່ງຫະ? ແມ່ນ ແມັດກວ່າເນາະ. ແມັດກວ່າພຸ້ນແຫຼະ ບໍ່ພອນເອີຍ. 2 ແມັດ 2 ແມັດບໍ່ວາໜຶ່ງ? ໂອ້ ເຈົ້າກຳລັງເທ ແມ່ນຫັ້ນແຫຼະ ໃສ່ກະໂຕ ເຄິ່ງກະໂຕເຮົາກໍແມ່ນ. ອໍ ຫິວແຮງ. ເອົ້າ ວັນນີ້ໜ້າຈະຕັດຂຶ້ນໄດ້ເນາະ ບ່າວນ້ອຍເນາະ. ແມ່ນໆ. ນ້ອງປານຄະນ້າຫັ້ນ ປານແບບນີ້ແຫຼະ ບ່າວນ້ອຍເອີຍ. ປານແນວໃດ? ແບບນີ້ແຫຼະ. ອໍ ບໍ່ມີຮາກໄມ້ບໍ່ນ້ອງຫັ້ນຫະ? ໂອ້ ບໍ່ມີ ຄັກແລ້ວເນາະ ບ່າວພອນເນາະ. ງ່າຍໄປໜ້ອຍໜຶ່ງ. ໂອ້ ຊິລົ້ມແລ້ວ ບໍ່ຍາວ. ພໍ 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 ເອົາໜາ ເອົາໜາ ເອີ ຢ້ຽມ. ມັນຊິປີ້ນລະ ແບນ ລົດຊິປີ້ນ. ຈວດ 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 ຮຶບ ຮຶບ. ເອົາແຫຼະ ເອົາແຫຼະ ຈະຄາເນາະ. ມັນບໍ່ຢາກຂຶ້ນ. ມັນນູນເດ້ ມັນສັ່ນແຮງເກີນ. ແມ່ນ ມັນສັ່ນແຮງ. ຂ້ອຍຊິຄືຊຸກຂຶ້ນຢູ່ບໍ່ອັນນີ້ເນາະ. ດິນເສດເຫຼືອກະຈະໄດ້ທັງແຕ່ສ່ຳນີ້ເນາະ ບ່າວນ້ອຍເນາະ. ຄັນວ່າເຮົາຢາກໄປໃສ່ຫ້ອງອັນນະ ເຮົາຕ້ອງເອົາລົດໃຫຍ່ພຸ້ນມາເນາະ. ແມ່ນແຫຼະ. ມັນບໍ່ມີທີ່ດິນ. ແມ່ນ. ຄັນວ່າເຮົາຢາກເອົາທີ່ດິນໝ່ອງອື່ນຫັ້ນ ຢ້ານເຂົາເຈົ້າເວົ້າເນາະ. ແມ່ນ ບໍ່ແມ່ນດິນເຮົາ. ມີແຕ່ແກ້ໄຂໂຕນີ້ໄປກ່ອນ ຢ້ານໂຕນີ້ມັນໂຍດແຮງຫັ້ນນະ. ໂຕນັ້ນມັນແກ້ໄຂຍາກ. ເປັນໄດເດ້ ຖະໜົນຫົນທາງນີ້ເບິ່ງ. ປະເລີຍບໍ່ໄດ້ບໍ່ ບໍ່ຍາວ ເອົາອອກຊະ. ເອົ້າ ປິ່ນໜ້າໄປຊິ. ແມ່ນ ມັນຈະງູງ່າຍ. ມັນງູງ່າຍ. ຢ້ານລໍ້ປີ້ນ. ສ້າງບໍ່ມີເນາະ. ນັ້ນແຫຼະ ບ່າວສັນຍາວ່າຢາກໄປຊື້ ບໍ່ພໍ ໂຕທຳມະດາຈັກເທົ່າໃດ? ບໍ່ແພງປານໃດເນາະ. ແມ່ນ. ໂຕທຳມະດາບໍ່ແພງ. ແຕ່ວ່າຂຸດອີກກ່ອນ ຍັງບໍ່ເຫິງ ເຮົາກໍຈະໄປຊື້ເອົາ. ຄັນສວາດນີ້ ຢຽບເອົາ ຢຽບເອົາແລ້ວເນາະ ມັນກໍງ່າຍໄປແນວໜຶ່ງ. ນ້ອງປານຄະນ້າມື້ວານນີ້ ໂອ້ຍ ແນມເບິ່ງ ຈັກໂມງອັນຈັ່ງໄດ້ແລ້ວ 20 ວາຫັ້ນນ້ອງເບີຍ. ເອົາປະມານບໍ່ເກີນທ່ຽງ ຕອນທ່ຽງເຮົາປານສຸດບໍ່? ສຸດ. ປາດໂທ້. ແບບວ່າເພິ່ນເສີມຄັນໃໝ່ບໍ່? ເສີມຄັນເກົ່າເນາະ. ເສີມຄັນເກົ່າໃຫ້ມັນສູງ. ແມ່ນ. ຈວດ. ໂອ້ ຍັງຫຼາຍຫຼໍ່ໄດ້ບໍ່ໜ້ອຍ? ແມ່ນ ຫຼາຍເຕີບ. ມັນຫຼາຍໄດ໋ ແມ່ນງ່າຍໆໄດ໋ ເພື່ອຊິເຕັມອັນນີ້. ຍັງຫຼາຍອີ່ຫຼີ. ຍັງຫຼາຍ ຍັງຫຼາຍ. ເນາະ ພີ່ນ້ອງເອີຍ ກໍຄືນີ້ແຫຼະ ພີ່ນ້ອງ ທາງອາເບີຍ ແລ້ວກໍທາງທີມງານເຮົາ ພີ່ນ້ອງເນາະ ມາສູດມາຊ່ວຍທາງນ້ອງອາເບີຍເພິ່ນ ເພາະວ່າມັນເຊາະແຮງກວ່າທາງເຮືອນເອື້ອຍວັນເພິ່ນເນາະ ພີ່ນ້ອງ ຈົນເປັນໂກນເບິດ ພີ່ນ້ອງເນາະ ທາງເທິງນີ້ກໍໄດ້ ກໍເລີຍວ່າແກ້ໄຂໄປກ່ອນ ພີ່ນ້ອງເນາະ ທາງນ້ອງອາເບີຍ ແລ້ວກໍທີມງານຊຸກໃຫ້ມັນ ບໍ່ໃຫ້ມັນເປັນຮ່ອງແຮງເນາະ ມື້ໜ້າມື້ໃນຖ້າມັນແໜ້ນ ມັນກໍຊິອາດຊິໄຫຼໄປທາງອື່ນ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງເອີຍ ກະຊ່ວຍຊູເລັກໆນ້ອຍໆ ທາງນ້ອງອາເບີຍເພິ່ນກະເລີ່ມຜັນປ່ຽນນິໄສໃໝ່ແລ້ວ ພີ່ນ້ອງເນາະ ກະເລີ່ມເທື່ອລະນິດເທື່ອລະໜ້ອຍຫັ້ນແຫຼະ ພີ່ນ້ອງເນາະ ກະເຂົ້າໃຈທາງນ້ອງອາເບີຍເພິ່ນຢູ່ເນາະ. ຊ່ວງແລກໆ ເພິ່ນອອກມາແຕ່ປ່າແຕ່ເຂົາ ພີ່ນ້ອງເນາະ ຂາດການສຶກສາ ຂາດຄວາມອົບອຸ່ນ ຂາດພໍ່ແມ່ ພີ່ນ້ອງເນາະ ເພິ່ນກະນິໄສເດັກນ້ອຍ ແລ້ວກະບາດນີ້ເພິ່ນກະຍັງບໍ່ເຄີຍພໍ້ໂທລະສັບ ບໍ່ໄດ້ເຄີຍພໍ້ນັ້ນພໍ້ນີ້ ອອກມາຫາແບບຫຍັງ ສິ່ງທີ່ບໍ່ເຄີຍໄດ້ພົບໄດ້ພໍ້ເນາະ. ທາງນ້ອງເພິ່ນກໍແບບວ່າຍັງເສບຕິດຢູ່ພີ່ນ້ອງເນາະ ແບບວ່າຍັງຢາກຟັງເພງບໍ່ ຢາກເບິ່ງໜັງ ຢາກເບິ່ງຕິກຕັອກເນາະພີ່ນ້ອງ. ດຽວບໍ່ໜ້ອຍເຊື່ອວ່າຖ້າຮອດເວລານ້ອງເພິ່ນ ເພິ່ນອາດຊິຄິດໄດ້ເນາະພີ່ນ້ອງ ເວລາແບບເພິ່ນອີ່ມໂຕເນາະພີ່ນ້ອງເນາະ ແບບຫຼິ້ນເມື່ອຍແລ້ວວ່າຊັ້ນຊະເນາະ. ບໍ່ໜ້ອຍເຊື່ອວ່າແຕ່ລະຄົນຕ້ອງມີການເສບຕິດເລື່ອງໂທລະສັບຄືກັນພີ່ນ້ອງເນາະ ແຕ່ວ່າມັນຕ້ອງມີສັກຊ່ວງເຮົາຄິດໄດ້ ຫຼືວ່າຕອນເຮົາຄິດໄດ້ ຫຼືວ່າເຮົາອີ່ມໂຕຫັ້ນແຫຼະພີ່ນ້ອງເນາະ. ບໍ່ວ່າເລື່ອງໃດກໍຕາມ ຖ້າເຮົາອີ່ມໂຕແລ້ວ ເຮົາຈະຜັດປ່ຽນນິໄສໃໝ່ເນາະພີ່ນ້ອງເນາະ ບໍ່ຕ່າງກັບນ້ອງອາເບີຍ ໃຜຄືກັນພີ່ນ້ອງເນາະ. ເອົາຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.